ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ ພົບພໍ້ກັນອີກແລ້ວເນາະ ຍາມເຊົ້າໆ ພີ່ນ້ອງ ກັບຊ່ອງພໍດີແທັກ. ບັນຍາກາດພີ່ນ້ອງ ຝົນຕົກມື້ຄືນນີ້ ຕົກ ແຕ່ວ່າຕົກບໍ່ແຮງເນາະ ຕົກແບບລິນໆ ແຕ່ມື້ວານນີ້ແຮງຢູ່ ແຕ່ບໍ່ສູ້ບ້ານອັນຍາຍແປ້ເນາະ. ບ້ານອັນຍາຍແປ້ນະແຮງ ນ້ຳມັນຢູ່ຮ່ອງຈົນພຽງເອິກເພິ່ນວ່າ ຈົນໄດ້ໄລ່ຄຸບເອົາອັນອຶ່ງກໍໄດ້ ມັນລອຍໄປຕາມນ້ຳວ່າຊັ້ນ ນ້ຳໄຫຼໄປ. ແຕ່ເຮົາລົງມາໃຕ້ກົບໃຕ້ຂຽດແທ້ນີ້ ນ້ຳບໍ່ໄດ້ຫຼາຍເດ້ພີ່ນ້ອງ. ແລ້ວເຮົາກໍບໍ່ໄດ້ໄປທາງບ້ານປ່າບັນນາການ ບ່ອນເຮົາເຄີຍໄປປີແລ້ວ ຊິລົງປ້ານຄັນນາພີ່ນ້ອງ. ລະດູການທຳນາກໍມາຮອດອີກແລ້ວ ໄວຂະໜາດ ຈັ່ງວ່າແປັບດຽວໜຶ່ງ ຄືວ່າ ນີ້ພີ່ນ້ອງ ຕຽມພ້ອມອາວຸດ ເຄື່ອງມືທຳຢູ່ທຳກິນເຮົາພີ່ນ້ອງ ມີຈົກເນາະ ບ້ານເຮົາເອີ້ນຈົກ ແລ້ວກໍມີຊ້ວນ ໃສ່ຈົກກັບຊ້ວນ. ຕຽມແລ້ວພີ່ນ້ອງ ແປງຄາດແປງໄຖ ແລ້ວກໍອັດນ້ຳອັດທາງ ຕຽມເອົາກ້າ ແລ້ວກໍປ້ານຄັນໄຮ່ຄັນນາໄວ້ເນາະ. ບ່ອນເຮົາເບີກອອກນີ້ ເຮົາກໍມາແຖມຂຶ້ນແຖວບ່ອນງົວ ບ່ອນງົວໄປນີ້ ມັນກໍເປັນຂຸມເປັນອັນນັ້ນພີ່ນ້ອງ. ເຮົາຊິໃສ່ທໍ່ເດີ ຜູກງົວໄວ້ ຜູກງົວໃສ່ໄຮ່ນາໄວ້ ກໍແບບບໍ່ໄດ້ຂົນເລີຍ. ແຖມໄດ້ຫຼາຍເຕີບແລ້ວພີ່ນ້ອງ. ສຳບາຍດີພີ່ນ້ອງ ໃສ່ຊ້ວນ ຢຽບແລ້ວຊິດຂຶ້ນເລີຍພີ່ນ້ອງ. ວັນພະຫັດເຮົາຊິໄຖ ເພາະວ່າຄັນຊິຖ້າໄຖອັນຕອນຝົນລິນແຮງໆນະ ຝົນນັ້ນ ແບບຝົນຕົກມາເລື້ອຍໆ ແລ້ວມັນຊິຫຼົ່ມບ່ອນເຮົາໄຖອັນໃໝ່ນີ້ພີ່ນ້ອງ ບ່ອນເຮົາເບີກນາໃໝ່. ຊິຫວ່ານເອົາ ໂອ້ ບັນຍາກາດດີພີ່ນ້ອງ ຝົນຕົກ. ຊິຫວ່ານເອົາສີ່ໄຮ່ເດີພີ່ນ້ອງ ໄຮ່ໂຕເຮົາອັນເບີກໄຮ່ໃຫຍ່ນີ້ແຫຼະ. ຄັນເຮົາຖ້າຫວ່ານບັດຝົນດີມານະ ຝົນຕົກເລື້ອຍໆແລ້ວ ມັນຊິລົມ. ອັນນີ້ຝົນກຳລັງເລີ່ມຕົກນີ້ ສອງສາມເທື່ອເຮົາຊິໄຖຫວ່ານເລີຍ ໃຫ້ບ່າວທີມາໄຖໃຫ້ ເກັບພາບ.